ສຳລັບວິດີໂອນີ້ເນາະ ເຮົາຈະມາຮຽນຮູ້ກ່ຽວກັບເລື່ອງຂອງການສ້າງຂໍ້ຄວາມເນາະ ຕັ້ງຄຳຖາມ ເພື່ອໃຫ້ລູກຄ້ານັ້ນສາມາດທີ່ຈະແຊັດຫາເຮົາໄດ້ ໂດຍທີ່ບໍ່ຈຳເປັນຕ້ອງພິມ. ດຽວຂ້ອຍຈະເອົາຕົວຢ່າງໃຫ້ທຸກໆຄົນເບິ່ງເນາະ ຄືດັ່ງເພຈ Royal Skin Care ນີ້ ບາງເທື່ອຫຼາຍຄົນອາດຈະເຄີຍເຫັນເນາະ ເວລາທີ່ເຮົາຈະສົ່ງຂໍ້ຄວາມຫາເພຈໃດເພຈໜຶ່ງ ມັນມີຄຳຖາມຂຶ້ນມາ ທີ່ມັນເປັນພາສາລາວແບບນີ້ຫັ້ນນະ ເຮົາສາມາດທີ່ຈະແຊັດຫາເຂົາໄດ້ເລີຍເນາະ. ຕົວຢ່າງຄືເພຈ Royal Skin Care ນີ້ເນາະ ເຮົາສາມາດກົດເຂົ້າໄປປຶບຊີ້ນະ ຄືມັນແຊັດຫາລູກຄ້າເລີຍເນາະ ເຫັນບໍ່? ຕົວນີ້ເນາະ ເປັນພາສາລາວເລີຍ. ສະນັ້ນແຟນເພຈຂອງເຮົານັ້ນ ເຮົາຈະໄປຕັ້ງຢູ່ໃສເນາະ ຕັ້ງໄດ້ຢູ່ໃສ? ດັ່ງທີ່ເພຈມີນາຕົວນີ້ທີ່ຫາກະສ້າງມາໃໝ່ໆໝາດໆເລີຍເນາະ. ຂັ້ນຕອນທຳອິດເນາະ ໃຫ້ເຮົາເຂົ້າມາໃນໜ້າຫຼັກຂອງແຟນເພຈຂອງເຮົາກ່ອນເນາະ ເຊິ່ງວ່າແຟນເພຈມີນານີ້ເນາະ ໃຫ້ທຸກໆຄົນນັ້ນເຂົ້າໄປປຸ່ມຕັ້ງຄ່າຄືເກົ່າເນາະ ປຸ່ມຕັ້ງຄ່າຄືເກົ່າ ແລ້ວໃຫ້ເລືອກເອົາໂຕການຮັບສົ່ງຂໍ້ຄວາມ ແລ້ວໃຫ້ທຸກຄົນນັ້ນເລື່ອນລົງມາໜ້ອຍໜຶ່ງເນາະ ເລື່ອນລົງມາໜ້ອຍໜຶ່ງ ໃຫ້ເລືອກເອົາໂຕນີ້ເນາະ ຊ່ວຍຜູ້ຄົນເນາະ ເລີ່ມສົນທະນາກັບເພຈຂອງຄຸນ ໃຫ້ມາກົດປ່ຽນຄຳຖາມໂຕນີ້ ໃຫ້ມາກົດປ່ຽນຄຳຖາມໂຕນີ້ ແລ້ວເລື່ອນລົງເນາະ. ຄຳຖາມໂຕນີ້ມັນມີສອງຄຳຖາມ ຫຼື ສາມຄຳຖາມທີ່ຂຶ້ນຕົ້ນດ້ວຍແຟນເພຈຂອງເຮົານັ້ນ. ການທີ່ເພຈໂຕນີ້ເນາະ ຂຶ້ນມາໃຫ້ມັນເປັນຄຳຖາມແບບນີ້ນະ ມັນຈະຂຶ້ນກັບປະເພດຂອງແຟນເພຈເຊັ່ນດຽວກັນ. ຕົວຢ່າງຄືອັນນະ ປະເພດຂອງແຟນເພຈຂອງມີນາຊັອບນີ້ ຂ້ອຍເລືອກເອົາເປັນທຸລະກິດທ້ອງຖິ່ນເນາະ ມັນກໍຈະສາມາດທີ່ຈະສ້າງຄຳຖາມເຫຼົ່ານີ້ໄດ້. ຕົວຢ່າງວ່າເນາະ ເຮົາຢາກໃຫ້ລູກຄ້າຖາມມາຫາແຟນເພຈຂອງເຮົານັ້ນກ່ຽວກັບຫຍັງແດ່? ຍົກຕົວຢ່າງຄື ອັນນະ ທຸລະກິດຂອງເຮົາມີໜ້າຮ້ານເນາະ ເຮົາກໍອາດຈະໃຫ້ລູກຄ້າແຊັດຖາມມາວ່າ ອັນນະ ສະຖານທີ່ຮ້ານເນາະ ຕັ້ງຢູ່ໃສ? ຕົວທີສອງເນາະ ຂຶ້ນກັບແຕ່ລະຄົນເນາະ ຈະໃຫ້ລູກຄ້ານັ້ນແຊັດຫາໄດ້ຈັ່ງໃດເນາະ ສາມາດສອບຖາມຂໍ້ມູນເນາະ ສາມາດສອບຖາມຂໍ້ມູນເພີ່ມເຕີມໄດ້ຫຼືບໍ່? ຕົວນີ້ເຮົາສາມາດປ່ຽນເປັນພາສາອັງກິດ ຫຼືວ່າພາສາໄທກໍແລ້ວແຕ່. ຕອນນີ້ມັນມີສອງຄຳຖາມເນາະ ຖ້າເຮົາຢາກເພີ່ມອີກໜຶ່ງຄຳຖາມ ຄືເຮົາຈະກົດເຂົ້າໄປໂຕເພີ່ມຄຳຖາມນີ້ ເຫັນບໍ່? ມັນຈະສາມາດທີ່ຈະເພີ່ມໄປເປັນສາມຄຳຖາມໄດ້ ຫຼືວ່າ ນະ ສາມາດຝາກຕ່າງແຂວງໄດ້ບໍ່ເນາະ ຫຼືວ່າຕ່າງແຂວງກະສົ່ງບໍ່ຊີ້ນະ. ຕ່າງແຂວງກະສົ່ງບໍ່ ຫຼືວ່າຕ່າງແຂວງຕ້ອງເສຍຄ່າຝາກເອງບໍ່ເນາະ. ອັນນີ້ເປັນຄຳຖາມທີ່ໃຫ້ລູກຄ້າຖາມເຮົາເນາະ ເພື່ອທີ່ເຂົາບໍ່ຢາກຂຽນນະ ເພື່ອໃນເວລາທີ່ເຂົາບໍ່ຢາກພິມນະ ໃຫ້ເຂົາສາມາດທີ່ຈະກົດແລ້ວທັກເຂົ້າມາແຟນເພຈເຮົາໄດ້ເລີຍ. ຕົວນີ້ຄືຄຳຖາມສີ່ ບອກວ່າ ຕ່າງແຂວງຄ່າຝາກຈ່າຍເອງບໍ່ເນາະ. ຖ້າຫາກວ່າເຮົາພິມຄຳຖາມເຫຼົ່ານີ້ໃສ່ເນາະ ມັນຈະເປັນສິ່ງໜຶ່ງທີ່ດີ ເຮັດໃຫ້ລູກຄ້ານັ້ນສາມາດກົດເຂົ້າມາຖາມເຮົາໄດ້ເລີຍ ກ່ຽວກັບເລື່ອງຂອງ ອັນນາ ສິນຄ້າ ຫຼືວ່າບໍລິການຂອງເຮົາຢູ່ໃນແຟນເພຈ. ຕົວນີ້ນະ ມັນຈະສາມາດທີ່ຈະສ້າງພາບລັກທຸລະກິດອັນໜຶ່ງໃຫ້ເຮົາໄດ້. ເມື່ອເວລາເຮົາພິມຮຽບຮ້ອຍແລ້ວ ເມື່ອເຮົາຕັ້ງຄ່າຂໍ້ຄວາມອີ່ຫຍັງທຸກຢ່າງແລ້ວເນາະ ເຮົາກໍຈະກົດບັນທຶກໄປເລີຍ. ແຕ່ຖ້າຫາກວ່າເຮົາຍັງຢາກລົບຕົວໃດຕົວໜຶ່ງອອກເນາະ ເຮົາກໍສາມາດທີ່ຈະລົບອອກໄດ້ເລີຍ. ຕົວຢ່າງຄືຕ່າງແຂວງກະສົ່ງບໍ່ ຊີ້ ເຮົາກໍລົບອອກໄດ້ເລີຍ ຖ້າເຮົາບໍ່ຕ້ອງການເນາະ ຫຼືວ່າເຮົາຢາກລົບອີກກໍໄດ້ເນາະ ໂດຍການກົດໂຕບ່ອນອັນນະ ໂຕເຄື່ອງໝາຍລົບນີ້ອອກໄດ້ເລີຍ. ຖ້າຫາກວ່າສາມຄຳຖາມນີ້ມັນເໝາະສົມແລ້ວ ເຮົາກໍກົດບັນທຶກໄປໄດ້ເລີຍ. ຖ້າຫາກວ່າເພຈໃດທີ່ຍັງບໍ່ມີເນາະ ມັນກໍຊິເປັນຮູບຮ່າງປະມານນີ້ ເຫັນບໍ່? ຕົວຢ່າງຄືອັນນະ MTS ນີ້ກໍຄືວ່າມັນຈະເປັນພາສາໄທແບບນີ້ເນາະ. ຖ້າຫາກວ່າເຮົາຍັງບໍ່ປ່ຽນເນາະ ມັນກໍຈະຟິກອັດຕະໂນມັດມາໃຫ້. ແຕ່ຖ້າເຮົາປ່ຽນແລ້ວນະ ມັນກໍຈະກາຍເປັນພາສາລາວເນາະ ໂຕມີນາຊັອບນີ້.